ໃນລະຫວ່າງວັນທີ 22 ຫາ 26 ພຶດສະພາ 2025 ທີ່ຜ່ານມາ, ໂຄງການກະສິກຳເພື່ອໂພຊະນາການໄລຍະ 2 ຮ່ວມກັບຜູ້ໃຫ້ທຶນ ອີຟາດ ລົງຕິດຕາມກວດກາປະເມີນຜົນການຈັດຕັ້ງກິດຈະກຳຂອງໂຄງການ. ເຂົ້າຮ່ວມໃນຄັ້ງນີ້ມີທ່ານນາງ ລັກເກເລ ອາເຊສ ຜູ້ບໍລິຫານກອງທຶນ ອີຟາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າທີມງານຕິດຕາມກວດກາ ແລະ ປະເມີນຜົນ, ພ້ອມດ້ວຍຄະນະຜູ້ຊ່ຽວຊານດ້ານໂພຊະນາການ ອີຟາດ, ທ່ານ ສີສະຫວັດ ພັນດານຸວົງ ຜູ້ປະສານງານໂຄງການຂັ້ນສູນກາງ ແລະ ທ່ານນາງ ບໍວອນ ແກ້ວອຳພອນ ຜູ້ປະສານງານໂຄງການກະສິກຳເພື່ອໂພຊະນາການຂອງແຂວງອຸດົມໄຊ, ພ້ອມດ້ວຍທີມງານໂຄງການຂັ້ນແຂວງ ແລະ ຂັ້ນເມືອງ, ມີຜູ້ປະສານງານໂຄງການແຂວງຜົ້ງສາລີ, ຊຽງຂວາງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງການລົງຕິດຕາມ, ກວດກາ ແລະ ປະເມີນຜົນການຈັດຕັ້ງກິດຈະກຳໃນຄັ້ງນີ້ ປະກອບມີ ຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດໂຄງການ, ປະເມີນຜົນກິດຈະກຳໂຄງການຕາມບົດບັນທຶກຄວາມເຂົ້າໃຈທີ່ໄດ້ຕົກລົງກັນໄວ້ກັບຄະນະຕິດຕາມກວດກາປະເມີນຜົນໂຄງການຄັ້ງຜ່ານມາ, ປະເມີນຜົນ ແລະ ສະຖານະພາບການຈັດຕັ້ງປະຕິບັດໂຄງການ, ປຶກສາຫາລື ແລະ ໃຫ້ຄຳແນະນຳໃນການແກ້ໄຂບັນຫາທີ່ພົບພໍ້. ຄະນະຕິດຕາມ ແລະ ປະເມີນຜົນໂຄງການ ກ່ອນຈະລົງພາກສະໜາມ ກໍໄດ້ມີການປະຊຸມວາງແຜນຮ່ວມກັນກັບຄະນະປະສານງານຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງ, ໂດຍໄດ້ຮັບການຕ້ອນຮັບຈາກທ່ານ ພິມມະເສນ ຄູນສິລິວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງອຸດົມໄຊ. ຫຼັງຈາກສຳເລັດກອງປະຊຸມ, ຄະນະດັ່ງກ່າວຈະໄດ້ສືບຕໍ່ເຮັດວຽກຕິດຕາມຄວາມຄືບໜ້າໃນການຈັດຕັ້ງປະຕິບັດໂຄງການ ນຳແຕ່ລະອົງປະກອບຂອງໂຄງການ ແລະ ລົງຢ້ຽມຢາມເບິ່ງກິດຈະກຳຕົວຈິງຢູ່ພາກສະໜາມໃນສາມບ້ານເປົ້າໝາຍຄື ບ້ານໄລ່ໃຫຍ່, ບ້ານໄລ່ນ້ອຍ ແລະ ບ້ານມາງ, ເມືອງແບງ, ແຂວງອຸດົມໄຊ. ໃນນັ້ນປະກອບມີກິດຈະກຳໂຮງຮຽນໂພຊະນາການຊາວກະສິກອນ, ກິດຈະກຳກຸ່ມລ້ຽງໄກ່, ກຸ່ມລ້ຽງໝູ, ກຸ່ມປູກພືດອາຫານປ່າ, ຫວາຍຂົມ, ໜໍ່ຂົມ ແລະ ກິດຈະກຳສູນຮຽນຮູ້ໂພຊະນາການຂອງສະມາຊິກສູນຮຽນຮູ້ ໃນການຈັດຕັ້ງປະຕິບັດໂຕຈິງໃນຄອບຄົວຂອງເຂົາເຈົ້າເອງ ດ້ານສະບຽງອາຫານ ແລະ ໂພຊະນາການ. ໃນຕອນທ້າຍ, ຄະນະກໍລົງຢ້ຽມຢາມກຸ່ມປູກຜັກເປັນສິນຄ້າບ້ານຫຼັກ 10 ແລະ ຜູ້ປະກອບການນຳເຂົ້າແນວພັນພືດຢູ່ເມືອງໄຊ ແຂວງອຸດົມໄຊ ເພື່ອວາງແຜນຮ່ວມມືກິດຈະກຳຕໍ່ໜ້ານຳກັນຕື່ມ.